ນ້ອງເອີຍ ວ່າຊິພາໄປຫາໝໍ ເປັນແນວໃດອີກບາດນີ້? ສະບາຍດີລຸງ. ຈ້າ ສະບາຍດີ. ສະບາຍດີອີກທີໜຶ່ງປ້າ. ສະບາຍດີ. ນີ້ເນາະ ເປັນແນວໃດ ລຸງໃຫ້ກິນຢາແລ້ວ? ກິນຢາແລ້ວກະເປົ່າ. ກິນຢາແລ້ວກະເປົ່າ. ວ່າຊິພາໄປສັກຢາ ສັກໄດ້ຢູ່ບໍ່? ໄດ້. ຮະ? ໄດ້. ສັກໄດ້ຢູ່ບໍ່? ໂດຍ. ຫຼືວ່າໃຫ້ເຂົາມາສັກຢູ່ພີ້? ມັນລົງແລ້ວ. ລົງແລ້ວ. ລົງແລ້ວ. ນີ້ກິນຢາຊົມນີ້. ຢາຊື້ ປ່ອຍໄປຊື້. ບໍ່ ມັນກະດີແລ້ວນະ ວານນີ້ມັນໄປກິນນັ້ນ ໄປກິນໝີ່ ເມືອພຸ້ນກໍເຂົາຕົ້ມໝີ່ກິນ. ອໍ ເຂົາວ່າໃຫ້ກິນ ເຂົາວ່ານອນນີ້ແຫຼະ. ເອື້ອຍພາກິນໝີ່. ພາກິນໝີ່. ເພາະວ່າຄົນຕາຍຍ້ອນກິນໝີ່ນີ້ຫຼາຍຄົນແລ້ວແຫຼະ. ແມ່ນແຫຼະ ກິນໄວໆ ໝີ່ໄວໆ ເປັນໄຂ້ ຫ້າມກິນເດັດຂາດ. ມັນຊິອອກຕຸ່ມ ເບິ່ງລູກຂ້ອຍມັນເປັນຕຸ່ມວ່າ ຂ້ອຍເປົ່າ ບໍ່ ວານນີ້ລົງແລ້ວ ຈົນວ່າກິນເຂົ້າຈົນວ່າມັນເມີ້. ມື້ວານນີ້ກໍເຢັນ ເຢັນເບິດໂຕ ກໍນັ່ງນອນກັບລູກ ລົງນອນເຮືອນຂ້ອຍເອງເດີ ປ້າກໍວ່າລົງດີແລ້ວກະ. ມື້ຄືນນີ້ ມື້ຄືນນີ້ວ່າຢາກກິນນ້ຳກໍຈົນ ຢາກກິນນ້ຳກໍບໍ່ໃຫ້ ບໍ່ມີໃຜຊິຕັກໃຫ້. ຫັ້ນເດ. ເອື້ອຍກໍ ບອກວ່າຢູ່ນີ້ ເຂົາວ່ານອນກັບຂ້ອຍນີ້ແຫຼະ ກໍນອນກັບຂ້ອຍ ເຂົາກໍບໍ່ໄດ້ປະ. ກໍດີແຫຼະລຸງ ໂອ້ຍ ດີໃຈນຳ ຍັງເບິ່ງລູກເບິ່ງຫຼານ ຝາກໄວ້ນຳເຈົ້າຫັ້ນແຫຼະ. ເທົ່ານັ້ນແຫຼະ. ຈັກຊິເຮັດຈັ່ງໃດ ໝົດເລີຍພີ່ນ້ອງເອີຍ. ເປັນໃດກັນຍາ? ໂດຍ. ເປັນໃດລູກ? ໄຄແນ່ບໍ່? ໂດຍ. ໄຄແນ່ບໍ່? ໄຄແນ່. ເອົາ ສະບາຍດີກ່ອນ. ສະບາຍດີ. ຊິສັກຢາໃຫ້ເອົາບໍ່? ບໍ່. ເອົາດີໄວໄດ໋ສັກຢາ. ເບິ່ງມັນຊິ ໄປຫາໝໍ ໄປຫາໝໍ ໃຫ້ໝໍຕວດເບິ່ງ ຢ້ານເປັນຢ່າງອື່ນນຳໄປ. ນີ້ ໂອເຄ ໄປ ໄປໂລດ ໄປ ໄປ ບໍ່ຢ້ານນະເດ້. ເອົາໝອນກ່ອນ. ເອົາໝອນໄປ ຢ້ານແລ້ວ. ເອົ້າ ກິນຢານີ້ ໄປບາດນີ້ໄປ ໄປໄວເດີ ໝໍຊິຮ້າຍໄດ໋ ໝໍຕີຫົວໄດ໋ຫາ ດື້. ວ່າໄດ້ແມ ເພິ່ນຖ້າຢູ່ຫາ ຂຶ້ນໄປ ໄປນອນເມບລົງ ແປັບດຽວມັນກໍຫາຍດອກ. ແປັບດຽວ ແປັບດຽວກໍແລ້ວ. ອຸ້ມຂຶ້ນ ອຸ້ມນ້ອງຂຶ້ນໄປຫາ. ບໍ່ຢາກສັກຢາ ໄຫ້ເລີຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນະ ພີ່ນ້ອງ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະມາຢ້ຽມຢາມນ້ອງລິນດາແຕ່ເຊົ້າເລີຍພີ່ນ້ອງ ຊິພາເພິ່ນໄປຊື້ກະຖັງເນາະ ກະຖັງນ້ຳເນາະ ມາໃສ່ນ້ຳໄວ້. ພາກັນເຮັດຫຍັງນີ້? ຫື? ໄປ ກວາດເຮືອນ ກວາດເຮືອນ. ໜຶ້ງເຂົ້າແລ້ວລະບໍ່ນີ້? ດູຫຸງ ກິນເຂົ້າຫຸງບໍ່ນີ້? ບໍ່ ທັນໄດ້ຫຸງ. ໜຶ້ງແລ້ວ ໜຶ້ງແລ້ວແຫຼະ. ແມ່ນ. ເຮັດຫຍັງກິນແຫຼະ? ບໍ່ໄດ້ເຮັດຫຍັງ. ມື້ນີ້ເບົາຫຼ້າກະຊິໄດ້ມາຕາມນັດເນາະພີ່ນ້ອງນະ ນັດນ້ອງເພິ່ນວ່າຊິພາໄປຊື້ກະຖັງເດີ. ເອົາ ເກັບກວາດທຳຄວາມສະອາດແລ້ວກ່ອນ ຈັ່ງໄປ. ໂດຍ. ຕື່ນແຕ່ເຊົ້າພໍດີເລີຍພີ່ນ້ອງ ຕື່ນມາເພິ່ນກໍມາທຳຄວາມສະອາດ. ເຮັດທຸກມື້ເດີ. ແມ່ນ. ໂດຍ. ບໍ່ແມ່ນວ່າເຫັນມັນຮົກແລ້ວຈັ່ງເຮັດໄດ໋. ພີ່ນ້ອງເອີຍ ນີ້ ເປັນຈັ່ງໃດ ອັນກັນຍາເດ້ ດີແລ້ວບໍ່ໄຂ້? ບໍ່ໄດ້ດີ. ຮະ? ເອົ້າ ກິນຢາຍັງບໍ່ດີຢູ່. ຊິພາໄປສັກແຫຼະຈັ່ງນັ້ນ. ໄປສັກອີກ ໄປບໍ່ແຫຼະ? ໄປ. ໄປເລີຍ ໄປເບິ່ງນຳກັນໄປ ຈອຍອັດໄປ ໄປຊື້ກະຖັງເລີຍ. ຍັງບໍ່ທັນຫາຍເລີຍ ມື້ວານນີ້ກໍເຢັນ ຈະເຢັນ ອັນລາວຫັ້ນ ແລ້ວມື້ໄຂ້ອີກມື້ຄືນນີ້. ມື້ໄຂ້ອີກ. ແມ່ນ ພາໄປສັກແລ້ວບໍ່ຫາຍ. ພາໄປສັກເອົາ. ແມ່ນ. ໄປສັກໃນໂຮງໝໍນີ້ແຫຼະເດີ. ໂດຍ. ເບົາຫຼ້າຊິພາເພິ່ນໄປສັກຢາກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກໍສະອາດສະອ້າງຢູ່ ຖ້າຮູ້ຈັກທຳຄວາມສະອາດເນາະ ມັນກໍເປັນຕາໜ້າຢູ່. ເອົ້າ ກວດແລ້ວ ດຽວຊິພາໄປສັກຢາບັດນີ້ພີ່ນ້ອງເອີຍ ພາເພິ່ນໄປສັກຢາກ່ອນ ຍັງບໍ່ດີຢູ່. ເບິ່ງຊິກວດອອກໃຫ້ນີ້ ອັນນີ້ມັນກໍຕ້ອງເອົາອອກໃຫ້ເບິດລະວະ ຂີ້ເຫຍື້ອອັນນີ້ ນີ້ ທີແລກເຂົາມີທີ່ໂກຍມານີ້ ຂີ້ເຫຍື້ອອັນນີ້ນີ້ ແລ້ວກໍເອົາຜ້າຮອງພື້ນໄວ້. ໂດຍ. ນີ້ຜ້ານະ ປູດີໆນີ້ ກວດມາ ບໍ່ຕ້ອງກວດເຂົ້າແຈນີ້. ໂດຍ. ຈະເຫັນທີ່ໂກຍບໍ່? ເຫັນ. ຄືບໍ່ເອົາທີ່ໂກຍຊະ? ເອົາທີ່ໂກຍນີ້ ໂກຍອອກ. ມັນກໍສະອາດເລີຍ ນີ້ ນີ້ ເຫັນບໍ່? ໂດຍ. ທຸກຊອກທຸກມຸມເລີຍແຫຼະບັດນີ້. ໂດຍ. ນີ້ ຂີ້ດິນມັນຊິໜີໄປໃສບັດນີ້? ມາ ກວດອອກມາພີ້ ນີ້ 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 ກວດມານອກພີ້ ເອົາມາພີ້ ອອກ ເອົາຍົກຂຶ້ນ. ເອົາໜ້າມາຮອງ ຫາເສດໄມ້ມາຮອງໃນໜ້າທາງ. ໂດຍ. ມັນຈະສະອາດຂຶ້ນ ເວລາຍ່າງເຂົ້າມາ ມັນຈະບໍ່ມີຕິນຕິດຂຶ້ນມາ. ເອົ້າ ມັນບໍ່ອອກເບິດ. ບໍ່ອອກໜ້ອຍ. ຮະ ເອົາກວດອີກບາດໜຶ່ງ ຍັບເຂົ້າມາພີ້. ເບິດເລີຍບາດນີ້ ເອົາອອກບາດນີ້. ຫາເສດໄມ້ມາຮອງອັນນີ້ນີ້ ທີນີ້ມັນເຂົ້າມາຢ່າງນີ້ແຫຼະ ພີ່ນ້ອງເອີຍ. ແລ້ວກໍຈະໄປເກັບເສດໄມ້ມາໃຫ້. ຖ້າມີເສດໄມ້ຫຼາຍກໍເອົາມາຮອງໄວ້ນັ້ນລະ. ໂດຍ. ເວລາລະກໍເກີບເຮົາບໍ່ຕ້ອງຖືເຂົ້າໄປ ປົດເຂົ້າໄປກໍໄດ້ ຫຼືແນວໃດ? ບໍ່ໄດ້ປົດເຂົ້າໄປ ເອົາໄວ້ນອກ. ໄປ ໄປປຸກນ້ອງໄປບັດນີ້. ໄປ ໄປໂຮງໝໍ. ເຮັດຫຍັງປ້ານະ? ສະບາຍດີ. ເສື້ອໜ້າ ກັນຍາຢູ່ ໂອ້ ກັນຍາໄປນອນພຸ້ນ ອາຈານເປົ່າ ນອນຢູ່ນີ້ ນອນຢູ່ນີ້ລະ ລາວໄປພຸ້ນເມື່ອກີ້. ອໍ ໄປພຸ້ນເມື່ອກີ້ນີ້. ລູກໃຫ້ນອນຢູ່ນີ້ ມັນຮ້ອນເດ້. ອໍ ຢ້ານອັນນັ້ນ ເອື້ອຍບໍ່ເຂົ້າເມືອນອນກະ. ດີແຫຼະຊັ້ນນະ. ໂອ້ ພີ່ນ້ອງເອີຍ ອັນນີ້ກະລຸງເປົ່າໃຫ້. ໃຫ້ລຸງເປົ່າໃຫ້ເນາະ. ດີ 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 ດີ. ພີ່ນ້ອງເອີຍ ໄປ ຂຶ້ນໄປຕຽມ ໄປປ່ຽນເສື້ອຜ້າບໍ່ ຫຼືຊິໄປຊຸດນີ້ ນິດາ? ຂ້າເຈົ້າເອີຍ ນິວ ໄປຊຸດນີ້ ໄປຊຸດນີ້ເລີຍ. ໂອເຄ ພີ່ນ້ອງເອີຍ ນ້ອງເອີຍ ວ່າຊິພາໄປຫາໝໍ ເປັນແນວໃດອີກບາດນີ້? ສະບາຍດີລຸງ. ຈ້າ ສະບາຍດີ. ສະບາຍດີອີກທີໜຶ່ງປ້າ. ສະບາຍດີ. ນີ້ເນາະ ເປັນແນວໃດ ລຸງໃຫ້ກິນຢາແຫຼະ? ກິນຢາແລ້ວກະເປົ່າ. ກິນຢາແລ້ວກະເປົ່າ. ວ່າຊິພາໄປສັກຢາ ສັກໄດ້ຢູ່ບໍ່? ຮະ? ໄດ້. ສັກໄດ້ຢູ່ບໍ່? ໂດຍ. ຫຼືວ່າໃຫ້ເຂົາມາສັກຢູ່ພີ້? ມັນລົງແລ້ວ. ລົງແລ້ວ. ລົງແລ້ວ. ນີ້ກິນຢາສຸມນີ້. ຢາຊື້ ປ່ອຍໄປຊື້. ບໍ່ ມັນກໍດີແລ້ວນະ ວານນີ້ມັນໄປກິນນັ້ນ ໄປກິນໝີ່ ເມືອພຸ້ນກໍເຂົາຕົ້ມໝີ່ກິນ. ອໍ ເຂົາວ່າໃຫ້ກິນ ເຂົາວ່ານອນນີ້ແຫຼະ. ເອື້ອຍພາກິນໝີ່. ພາກິນໝີ່. ເພາະວ່າຄົນຕາຍຍ້ອນກິນໝີ່ນີ້ຫຼາຍຄົນແລ້ວແຫຼະ. ແມ່ນແຫຼະ ກິນໄວໆ ໝີ່ໄວໆ ເປັນໄຂ້ ຫ້າມກິນເດັດຂາດ. ມັນຊິອອກຕຸ່ມ ເບິ່ງລູກຂ້ອຍມັນເປັນຕຸ່ມວ່າ ໃສ່ມື ຂ້ອຍເປົ່າ ເມື່ອວານນີ້ລົງແລ້ວ ຈົນວ່າກິນເຂົ້າຈົນວ່າເບິດມື້. ເມື່ອວານນີ້ກໍເຢັນ ເຢັນເບິດໂຕກໍນັ່ງນອນ ກັບລູກ ນອນເຮືອນຂ້ອຍເອງເດີ ປ້າກໍວ່າລົງດີແລ້ວກະ. ມື້ຄືນນີ້ ເມື່ອຄືນນີ້ວ່າຢາກກິນນ້ຳກໍຈົນ ຢາກກິນນ້ຳກໍບໍ່ໃຫ້ ບໍ່ມີໃຜຊິຕັກໃຫ້. ຫັ້ນເດ ເອື້ອຍກໍ ບອກວ່າຢູ່ນີ້ ເຂົາວ່ານອນກັບຂ້ອຍນີ້ແຫຼະ ກໍນອນກັບຂ້ອຍ ເຂົາກໍບໍ່ໄດ້ປະ. ກໍດີແຫຼະລຸງ ໂອ້ຍ ດີໃຈນຳ ຍັງເບິ່ງລູກເບິ່ງຫຼານ ຝາກໄວ້ນຳເຈົ້າຫັ້ນແຫຼະ. ເທົ່ານັ້ນແຫຼະ ຈັກຊິເຮັດຈັ່ງໃດ. ນີ້ແຫຼະພີ່ນ້ອງເອີຍ ກໍຍັງວ່າໄຄແນ່ພີ່ນ້ອງ ຍັງມີລຸງ ກໍຍັງຢູ່ໃກ້ຊິດ ຍັງຄອຍດູແລຢູ່ພີ່ນ້ອງເອີຍ ກໍບໍ່ໄດ້ຖິ້ມບໍ່ໄດ້ປະເນາະ. ໂດຍ. ເອົ້າ ຈັ່ງວ່າ ທາງວ່າລະກະ ວ່າຊິພາໄປຫາໝໍຫັ້ນແຫຼະ ເຂົາວ່າໄປໄດ້ກໍໄປ ຖ້າບໍ່ໄດ້ແລ້ວກໍຢ່າ. ໄປສັກແລ້ວເດີ ໄປສັກຢາ ໄປສັກຢາ ໄປ ໄປໂຮງໝໍ ສັກຢາໄປກັບມາ. ບໍ່ຢາກສັກ ກົດເລີຍພີ່ນ້ອງເອີຍ. ເປັນໃດກັນຢາ? ໂດຍ. ເປັນໃດລູກ? ໄຄແນ່ບໍ່? ໂດຍ. ໄຄແນ່ບໍ່? ໄຄແນ່. ເອົາ ສະບາຍດີກ່ອນ. ສະບາຍດີ. ຊິສັກຢາໃຫ້ເອົາບໍ່? ບໍ່. ເອົາດີໄວໄດ້ສັກຢາ. ເບິ່ງມັນຊິ ໄປຫາໝໍ ໄປຫາໝໍ ໃຫ້ໝໍຕວດເບິ່ງ ຢ້ານເປັນຢ່າງອື່ນນຳໄປ. ເປັນຕຸ່ມແບບໃດເບິ່ງ ມັນອອກໃນ ຢ້ານໄຂ້ອອກຕຸ່ມຫັ້ນເດ້. ໄປ ຊິໄປ ໄປຂຶ້ນລົດໄປ ຂີ່ລົດ ໄປແລ້ວກັນ ໄປແລ້ວ ໄປກວດແມ່ໄປ. ໄປ ໄປໂຮງໝໍໃຫ້ເຂົາກວດໃຫ້ດີໆ. ໂອ້ຍ ຂ້ອຍກໍເຮັດແບບນີ້ແຫຼະ ຂ້ອຍ ເຂົາເວົ້າແລ້ວວ່າຂ້ອຍຮ້າຍ ຂ້ອຍຮູ້ວ່າບໍ່ມີພໍ່ມີແມ່ແລ້ວກໍອຸກໃຈ ເຂົາວ່າ. ກໍນີ້ແຫຼະພີ່ນ້ອງເອີຍ ນ້ຳຕາຊິໄຫຼ ຈັກຊິເຮັດໃດ ສົງສານແຍ່ຫຼາຍ. ເອົາ ໄປ ໄປ ໄປ. ບໍ່. ລຸງເພິ່ນກໍເປັນຫ່ວງພີ່ນ້ອງເອີຍ. ຈົນບໍ່ໄດ້ນອນຄືນນັ້ນກໍນອນທຽງຂ້າງ ເຈົ້າລຸງເອີຍ ເຂົາເອົາໄປຜົມ ເຈົ້າລຸງເອີຍ ເຂົາເອົາໄປເສື້ອ ເຂົາລົງມາເອົາແລ້ວລຸງເອີຍ. ເອົາໄປກ່ອນເດີລຸງເດີ. ໂດຍ ພາໄປ ດຽວຊິມາສົ່ງໃຫ້. ໂດຍ ດູແລຄືເກົ່າຫັ້ນແຫຼະ ເຈົ້າກໍໄດ້. ໂດຍ ຂ້ອຍຊິໄປວຽກກ່ອນ ພາເພິ່ນໄປຊື້ກະຖັງນຳແດ່ມື້ນີ້ຫາ. ພຸ້ນເລີຍ ໄປ. ມີໃສເອື້ອຍເດ້ບັດນີ້? ພີ່ນ້ອງເອີຍ ເປັນໄຂ້ລຳບາກຢູ່ໄດ໋ນີ້. ພຸ້ນ ເມົາເລີຍ. ໄປ ມາຂຶ້ນລົດ. ເອົາ ພີ່ນ້ອງເອີຍ ໄປພໍ້ກັນຢູ່ໂຮງໝໍ ແລ້ວກໍຊິພາໄປຊື້ກະຖັງເລີຍເນາະພີ່ນ້ອງ. ງອງແງເລີຍ ຍັງ ມາຮອດແລ້ວພີ່ນ້ອງເອີຍ. ບັດນີ້ເຫັນສຸກສາລາລຳທວຍ ພີ່ນ້ອງເອີຍ. ໄປບາດນີ້ ເປັນຈັ່ງໃດບາດນີ້? ຮ້ອງດູ ຮ້ອງແພດດູບາດນີ້. ໄປບອກແພດໄປ. ເປັນໄຂ້ແຮງ. ໃຫ້ເພິ່ນຈັດຢາກ່ອນ ຈັກໜ້ອຍຈັ່ງນະ. ມາຮອດແລ້ວພີ່ນ້ອງ ດຽວໃຫ້ໝໍຕວດໃຫ້ເດີ. ອົດເອົາ ສັກຢາແລ້ວກໍດີ. ຖ້າບໍ່ສັກບໍ່ດີເດ້ ຊິໂຊ ໂຊເລີຍໄດ໋ບັດນີ້ ຖ້າບໍ່ສັກ. ເປັນໄຂ້ສາມສີ່ມື້ພີ່ນ້ອງເອີຍ. ເຮັດໄດ້ລະບາດນີ້ ມື້ໜ້າໃຫ້ໄປຊື້ຢາ ພາກັນໄປຊື້ຢູ່ແມ່ນບໍ່? ກິນແລ້ວກໍບໍ່ດີ. ໂດຍ ສະບາຍດີແພດ. ອັນນ່າ ເປັນໄຂ້ແຮງອີ່ຫຼີ. ຕວດໃຫ້ເພິ່ນແດ່ນີ້. ໄປບາດນີ້ໄປ ໄປຕວດໄຂ້ເດີ. ຫັ້ນເດ ໄປຫວັດໄຂ້ສອງສາມມື້ແລ້ວ ຢາກໃຫ້ສັກຢາໃຫ້. ໄປ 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 ພານ້ອງໄປ ພານ້ອງເຂົ້າໄປໃນພຸ້ນ. ພີ່ນ້ອງເອີຍ ບໍ່ໄດ້ເຂົ້າໄປດອກພີ່ນ້ອງ ໃຫ້ເພິ່ນຕວດກັນຢູ່ໃນພຸ້ນແຫຼະ. ຫຼັງຈາກອອກມາແຕ່ໃຫ້ໝໍຕວດ ເປັນຈັ່ງໃດ? ໝໍວ່າຈັ່ງໃດ? ເປັນໄຂ້. ແມ່ນບໍ່? ບໍ່ເຄີຍແພ້ຢາ. ບໍ່ໄດ້ແພ້ເນາະ ບໍ່ໄດ້ແພ້ຢາແມ່ນບໍ່ລິນດາ? ບໍ່ໄດ້ແພ້. ແພ້ຢາ. ເປັນໄຂ້ເນາະ. ເປັນໄຂ້. ຢ່າໄປກິນອັນນັ້ນເດີ ບາດນີ້ເດີ ມີຫຼາຍມາມ່າ ຊື້ແຕ່ໄຂ່ເດີ ມາໃຫ້ນ້ອງກິນບາດນີ້ເດີ. ພີ່ນ້ອງເອີຍ ແຕ່ວ່າລະກໍຊິໄດ້ຈ່າຍເງິນພີ່ນ້ອງເອີຍ ກໍຊິເອົາເງິນຂອງທາງອັນແມ່ຕູ້ເນາະ USA ພີ່ນ້ອງເອີຍ ເພິ່ນກໍຝາກມາໄວ້ຊ່ວຍເຫຼືອເນາະ ຄົນທຸກຍາກໃນຍາມວິກິດພີ່ນ້ອງເອີຍເນາະ ຄືຍາມຈຳເປັນແບບຊີ້ ເວລາກໍຕ້ອງໄດ້ເອົາເງິນເພິ່ນເນາະ ເອົາມາໃຊ້ຈ່າຍໃຫ້ນ້ອງໆເນາະ. ຫຼັງຈາກນີ້ກໍຊິໄດ້ພາເພິ່ນໄປຊື້ກະຖັງ ກໍຊິໃຊ້ເງິນຂອງທາງເອື້ອຍຈັນພີ່ນ້ອງເອີຍ ກະຖັງຊື້ສອງໜ່ວຍ. ໄປເອົາຢາຈັກໜ່ອຍເດີ. ສວຍແຮງ ເວົ້າຈະບໍ່ໄດ້ເນາະ. ເອົາ ຊິສີດຢາໃຫ້ແຫຼະພີ່ນ້ອງເອີຍ ບາດນີ້. ເອີຍ ຢ້ານແຫຼະ ຢ່າໄປຢ້ານແມ່. ເອີ ເຂົ້າໄປ. ເອີ ແນວມັນຊິດີໄວ ໄປ ໄປ ໃຈແຂງແດ່. ໂອເຄ ໄປ ໄປໂລດ ໄປ ໄປ ບໍ່ຢ້ານນະເດ້. ເອົາໝອນກ່ອນ ເອົາໝອນໄປ. ເອີ ຢ້ານແລ້ວ. ເອົ້າ ກິນຢານີ້ແທ້ ໄປບາດນີ້ໄປ ເອົາໄວ້ ດຽວໝໍຊິຮ້າຍໄດ໋ ໝໍຕີຫົວໄດ໋ຫາ ດື້. ວ່າໄດ້ແມ ເພິ່ນຖ້າຢູ່ຫາ. ເອີ ຂຶ້ນໄປ ໄປນອນແມບລົງ ແປັບດຽວມັນກໍຫາຍດອກ. ເອີ ແປັບດຽວ ແປັບດຽວກໍແລ້ວ. ອຸ້ມຂຶ້ນ ອຸ້ມນ້ອງຂຶ້ນໄປຫາ. ບໍ່ຢາກສັກຢາ ໄຫ້ເລີຍ. ເອີ ພີ່ນ້ອງເອີຍ ໄຫ້ ບໍ່ຢາກສັກຢາ ກຸມສັກ ພີ່ນ້ອງເອີຍ ມື້ກີ້ນີ້ເນາະ. ດຽວລາຊິໄປຈ່າຍຄ່າຢາໃຫ້ເພິ່ນກ່ອນ ພີ່ນ້ອງເອີຍ. ລອງເບິ່ງ ລອງບໍ່ທັນໄດ້ ລອງບໍ່ທັນໄດ້. ໂດຍ ນວດກ່ອນ ນວດກ່ອນໜ້ອຍໜຶ່ງ. ນວດແຫຼະ ບໍ່ ພໍ ພໍ ເອີ ຈັບຄ່ອຍເວົ້າ. ເອີ ນັ້ນນະ ໄຄແນ່ບໍ່ບາດນີ້? ໄຄແນ່ເຈີ ລຸກ ກໍມັນຕິດມາຫາກູ ຈະມຶງເຮົາ. ເອີ ພີ່ນ້ອງເອີຍ ເຮັດຈັ່ງໃດລະ ແຍ່ເລີຍບາດນີ້. ລຸກບໍ່ໄດ້ ໄປບໍ່ໄປ. ເອົ້າ ໄດ້ແລ້ວບາດນີ້ ມັນດົນເຕີບແລ້ວ. ອຸ້ມ ວ່າຊັ້ນ. ເອົ້າ ອຸ້ມເຂົ້າມາເບິ່ງ ຊິອຸ້ມເບິ່ງ ພີ່ນ້ອງ. ເຈັບແລ້ວພີ່ນ້ອງ. ເອົາເກີບ ເກີບ ເກີບຫັ້ນ. ວິດແລ້ວບາດນີ້ ດີແລ້ວລະ. ເອີ ບັດນີ້ກໍບໍ່ຈັກ ຈັກຕອນນີ້ ນີ້ ອອກມາບາດນີ້ ມິດໃຫຍ່ເລີຍ. ບໍ່ຕ້ອງໄຫ້ ຈົນຊິໄດ້ຜົວຍັງໄຫ້. ໄປ ໄປ ບາດນີ້ໄປ ໄປຈ່າຍຄ່າຢາບາດນີ້. ເດ້ ໄອພ້ອມ ຢ່າໄປກິນອັນນັ້ນເດີ ບາດນີ້ເດີ ກິນໝີ່ເດີ ກິນຫຼາຍໝີ່ຫາເປັນໄຂ້ ຜິດໃດ໋ ພີ່ນ້ອງເອີຍ. ເວລາກໍຊິໃຊ້ເງິນຄືແມ່ຕູ້ ພີ່ນ້ອງເອີຍ ທັງເບິດກໍ 80 ພັນເນາະ ເພິ່ນວ່າເນາະ. ເອີ ນີ້ໝໍ ຂອບໃຈເດີ. ເພິ່ນແນະນຳຢູ່ບໍ່? ແນະນຳ. ເອີ ກິນຈັກເວລາ? ກິນ ອໍ ຂອບໃຈເດີ ໄປບາດນີ້ ເອີ ໄປ ກິນເຂົ້າ ເມືອຈັກໜ່ອຍ ກິນເຂົ້າ ດຽວໄປຊື້ກະຖັງກ່ອນ ຊື້ກະຖັງນ້ຳກ່ອນເນາະ. ໄປ ພີ່ນ້ອງໄປຕະຫຼາດແປັບໜຶ່ງ ໄຫວບໍ່ລະບາດນີ້? ໄປ ເຮີ້ຍ ໄວ້ມັນແດດຫາ. ເອົາ ພີ່ນ້ອງເອີຍ ດຽວເວລາຊິພາເພິ່ນໄປຊື້ກະຖັງ ແລ້ວກໍຊິພາໄປສົ່ງຢູ່ເຮືອນເນາະ ໄປພົບພໍ້ກັນຢູ່ພຸ້ນແຫຼະ ຕະຫຼາດ ພີ່ນ້ອງເອີຍ. ນ້ອງລາກໍໄດ້ມາສັ່ງກະຖັງນຳເພິ່ນ ໃຫ້ເພິ່ນເອົາມາໃຫ້ເນາະ ພ້ອມຮອດຕະຫຼາດແລ້ວກໍໄດ້. ເອົາສອງໜ່ວຍ ເອົາ ພີ່ນ້ອງເອີຍ ເພິ່ນກໍເອົາກະຖັງມາໃຫ້ລະບາດນີ້ ພີ່ນ້ອງເນາະ. ເທົ່າໃດລະບາດນີ້ ຖັງ ຮະ? 240,000. ອັນນີ້ກໍເປັນເງິນທາງອັນເອື້ອຍຈັນ ພີ່ນ້ອງເອີຍ ຈາກຮົງກົງເນາະ. ທາງວາລາກະຊິໄດ້ເອົາເງິນໃຫ້ເພິ່ນກ່ອນ. ອັນນີ້ກະເປັນຈຸດປະສົງຂອງເພິ່ນຕັ້ງແຕ່ດົນແລ້ວລະ ພີ່ນ້ອງເອີຍ. ວາລາກະໄດ້ເຂົ້າມາຢ້ຽມຢາມ ກໍເລີຍຊິໄດ້ຊື້ມາໃຫ້ເພິ່ນເນາະ. ພີ່ນ້ອງເອີຍ ໃສ່ຄ່າກະຖັງກ່ອນບັດນີ້ 240,000 ເນາະ. ຂອງກໍຂຶ້ນຫຼາຍ ແຕ່ເກົ່າເທົ່າໃດນະ ແສນດຽວເນາະ. ພີ່ນ້ອງເອີຍ ອັນນີ້ກໍເປັນເງິນຂອງທາງເອື້ອຍຈັນເດີ ຈາກຮົງກົງເດີ ລິນດາເດີ. ພິ່ນກໍວ່າເວລາອັນນະ ໃຊ້ນ້ຳບາດານຫາ ບໍ່ຢາກໃຫ້ເປີດສະວິດຫຼາຍ ເຮົາເປີດເທື່ອດຽວ ເປີດຕອນເຊົ້າເທື່ອດຽວເນາະ ໃຊ້ໄດ້ເບິດມື້ເລີຍ ລ້າງຖ້ວຍລ້າງຊາມ. ຖ້າວ່າເຮົາທຽວແຕ່ສັບອັນນັ້ນ ດຽວມໍເຕີມັນທຳງານໜັກ ມັນກໍຊິເຮັດໃຫ້ມໍເຕີຕາຍໄວແຫຼະ. ເຮົາກໍບໍ່ມີເງິນໄດ້ຊິອັນນ່າ ແປງມັນບໍ່ ຫຼືຊິຊື້ໃໝ່ນີ້ ແມ່ນບໍ່ແຫຼະ? ຕ້ອງຮູ້ຈັກໃຊ້ຂອງປະຢັດ ເຂົ້າໃຈເນາະ. ໃຊ້ຂອງປະຢັດ ແລ້ວກະສ່ວນນັ້ນສັກຢາເປັນເງິນຂອງແມ່ຕູ້ເດີ ສັກຢາໃຫ້ນ້ອງກັນຍາເນາະ. ໄປ ບັດນີ້ໄປ ດຽວໄປຂອບບຸນຂອບຄຸນເພິ່ນຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ເຮືອນຕໍ່ພີ່ນ້ອງ ວ່າລາວຊິໄປສົ່ງເພິ່ນເລີຍ ພາເຂົາໄປວຽກເນາະ ວຽກຫຼາຍຢູ່ພີ່ນ້ອງເອີຍມື້ນີ້. ບາດນີ້ພີ່ນ້ອງເອີຍ ພໍເດີນທາງມາຮອດເຮືອນແຫຼະ. ເອົາຖັງບາດນີ້ໄປ ໄປພັກຜ່ອນເດີບາດນີ້ເດີ ຫຼືຊິນອນນຳລຸງບໍ່? ໄປ ຂຶ້ນໄປນອນນຳລຸງໄປ ໃຫ້ລຸງເບິ່ງ ໄປ ສັກຢາແລ້ວ ແລ້ວກະໃຫ້ໄປຢູ່ນຳລຸງຄືເກົ່າພີ່ນ້ອງ. ສ່ວນລິນດາຊິໃຫ້ໄປເອົານ້ຳໃສ່ກະຖັງໄວ້ກ່ອນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ໄດ້ ຮູ້ບໍ່ວິທີບອກ? ນີ້ແຫຼະນີ້ ມັນເປືອງນ້ຳ ໜຶ່ງມາເປືອງນ້ຳ ສອງມາ ນີ້ ຄັນອ້າວມາກໍສັບຂຶ້ນໄວໆ ເວລາເຮົາອັນນ່າ ມີນ້ຳໃນມຸງໃນມື ແລ້ວເຮົາໄປຈັບຄັນອ້າວ ບາງເທື່ອມັນຮົ່ວເຂົ້າໄປ ມັນຊຸນ ມັນຊັອດຕາຍ ເຂົ້າໃຈບໍ່? ຈັ່ງວ່າຢາກໃຫ້ເປີດເທື່ອດຽວ ເຂົ້າໃຈເນາະ? ເປີດເທື່ອດຽວ ເປີດຕອນເຊົ້າແລ້ວ ມື້ແລງຫາ ເວົ້າງ່າຍ ມື້ອື່ນຈັ່ງເປີດໃໝ່ຫາ ເປີດໃຫ້ມັນເຕັມເບິດສອງຖັງເລີຍເນາະ. ອັນນີ້ເປັນຈຸດປະສົງຂອງທາງເອື້ອຍຈັນເດີ ຈາກທາງຮົງກົງເນາະ ເພິ່ນກະຊື້ຖັງໃຫ້ລະພີ່ນ້ອງ. ແລ້ວກະມື້ນີ້ກະໄດ້ພາໄປຫາໝົດຫາໝໍເນາະ ກະເປັນເງິນຂອງທາງແມ່ຕູ້ USA ເນາະ. ຄືວ່າຜູ້ໃຫຍ່ທັງສອງທ່ານນີ້ ເພິ່ນກະຝາກເງິນໄວ້ນຳວາລາເດີ ໃນຍາມຈຳເປັນ ເພິ່ນວ່າ ໃນຍາມອັນຄອບຄົວໃດທຸກຍາກ ຄອບຄົວໃດລຳບາກ ພີ່ນ້ອງເອີຍເນາະ. ຄືແບບຊີ້ແຫຼະ ວາລາກໍໄດ້ມາຕິດຕາມເບິ່ງເນາະ ເຫັນນ້ອງລິນດາບໍ່ສະບາຍ ກັນຍາເນາະ ບໍ່ສະບາຍ ກໍເລີຍຕ້ອງໄດ້ພາໄປຫາໝໍເດີ. ເອົ້າ ບັດນີ້ກໍຊິໃຫ້ຂອບບຸນຂອບຄຸນອັນແມ່ຕູ້ເດີ ກັບເອື້ອຍຈັນເດີ. ເອື້ອຍຈັນຄືຊື້ໂຕນີ້ໃຫ້ແມ່ຕູ້ ພານ້ອງເຈົ້າໄປຫາໝໍ ສັກຢາ ຈ່າຍຄ່າຢາຄ່າຫຍັງເດີ. ຕູ້ແຫຼະ ແລ້ວກໍເອື້ອຍຈັນຈາກຮົງກົງ ແມ່ຕູ້ USA. ໂດຍ ຂອບມຸກຂອບຄຸນແມ່ຕູ້ ແລະກະເອື້ອຍຈັນ ຂໍໃຫ້ເພິ່ນມີສຸຂະພາບແຂງແຮງ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ໃຫ້ອາຍຸໝັ້ນຂວັນຍືນ ຫາເງິນຫາຄຳກໍຂໍໃຫ້ລ່ຳໃຫ້ລວຍ ສາທຸ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ ສາທຸ ໃຫ້ມີອາຍຸໝັ້ນຂວັນຍືນເດີ ສາ ສາທຸ ສາທຸເນາະ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ບັດນີ້ກະ ວາລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ ພ້າວເຂົ້າໄປຈ່າຍເງິນຄ່ານ້ຳບາດານເພິ່ນ ແລ້ວກະພ້າວເຂົ້າໄປຈ່າຍຄ່າເຮືອນເອື້ອຍບຸນມີແດ່ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ໂອເຄ ພົບພໍ້ກັນໃໝ່ຄລິບໜ້າເນາະ ບາຍບາຍ.